ພີ່ນ້ອງເອີຍເນາະ. ຕັດພາບຕັດຊ່ອງມາອີກ ບາດນີ້ກໍຢູ່ທາງບ້ານພໍ່ຕູ້ 7 ປີອີກຄືເກົ່າເດີພີ່ນ້ອງເດີ. ໄດ້ລືມກະເປົາຫຍັງໄວ້ຢູ່ເທິງນີ້ເນາະ. ກະເປົາຜູ້ໃດເດີນີ້ເດີ ມາເອົາເດີ. ກະເປົາຕະປູບໍ່ເນາະ. ກະເປົາເງິນກະເປົາຄຳນີ້ ໂອ້ຍ ປຽກໄປແລ້ວພີ່ນ້ອງເນາະ ປຽກບ່ອນຍອດໂລດເນາະ. ເອົາ ພີ່ນ້ອງເນາະ ກໍຢາກມີການປ່ຽນແປງເກີດຂຶ້ນໜ້ອຍໜຶ່ງເນາະ ທາງບ້ານພໍ່ຕູ້ 7 ປີເນາະ. ທາງປ້າລຸງ FC ເພິ່ນກໍວ່າ ທັງຢາກໃຫ້ຕາມໃຈພໍ່ຕູ້ເພິ່ນຫັ້ນນະເນາະ ສົງສານເພິ່ນພີ່ນ້ອງເນາະ. ໂອ້ ຕູ້ ຟ້າຫຼັງຝົນນີ້ມັນຍ່ອມສົດໃສສະເໝີພີ່ນ້ອງເນາະ. ຂໍໂທດຂໍອະໄພພີ່ນ້ອງເນາະ ຟ້າຫຼັງຝົນມັນຍ່ອມສົດໃສສະເໝີເນາະ. ເວົ້າຫຼາຍກັບລີ້ນຮົ່ວຈົນພັນກັນພີ່ນ້ອງເນາະ. ວິວທິວທັດ ທາງເຮົາກໍຢາກມັກແບບວິວທິວທັດພູເຂົາພີ່ນ້ອງເນາະ ແຕ່ວ່າເວລາປ່າມັນໃຫຍ່ຂຶ້ນມານີ້ ກໍຊິເຫັນແຕ່ປ່າມັນນີ້ແຫຼະພີ່ນ້ອງເນາະ. ວິວທິວທັດພູເຂົາທາງພໍ່ຕູ້ 7 ປີເພິ່ນກໍຊິຄືເຫັນມາດົນນານແລ້ວພີ່ນ້ອງເນາະ. ທາງພໍ່ຕູ້ເພິ່ນວ່າເນາະ ຢາກໄດ້ໜ້າລະບຽງຢູ່ນີ້ ປະມານນີ້ພີ່ນ້ອງເນາະ. ລູກຕິ່ງເປັນຜາຂຶ້ນເນາະ ບັນໄດຍ່າງຂຶ້ນມານີ້ ສະໄຕເຮືອນນ້ອງປານ້ອງໝາພີ່ນ້ອງ. ຂໍໂທດຂໍອະໄພພີ່ນ້ອງ ເຮືອນນ້ອງປາເນາະ ຍ່າງຂຶ້ນມາຈັ່ງຊີ້ພີ່ນ້ອງເນາະ ບັນໄດເນາະ ຕຸ້ຍ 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 ຂຶ້ນນີ້ ກໍຍ່າງໂຄ້ງມານີ້ເນາະ. ອັນນີ້ກໍຊິໄດ້ເປັນອັນຫ້ອງໂຖງເນາະ ຫ້ອງໂຖງມານີ້ກໍກັ້ນຫ້ອງ ນີ້ກໍກັ້ນຫ້ອງ ອັນນີ້ເປັນຫ້ອງນັ່ງຫຼິ້ນ. ນີ້ກໍເປັນສອງຫ້ອງເລີຍພີ່ນ້ອງເນາະ ຫຼືແນວໃດກໍຕາມແຕ່ທາງພໍ່ຕູ້ເພິ່ນຊິມັກແນວໃດພີ່ນ້ອງເນາະ. ນີ້ແຫຼະ ທາງນັ້ນກໍຍັງເຈລະຈາກັນຢູ່ພີ່ນ້ອງເນາະ ກໍຄືຊິໄດ້ແລ້ວແຫຼະເນາະ ຫຼືວ່າຕ້ອງຍ້າຍອັນນີ້ບໍ່? ຖ້າວ່າບໍ່ໄດ້ຊິໄດ້ຍ້າຍແປ້ນອັນນີ້ນີ້ ຍ້າຍແປ້ນອັນນີ້ໄປຂຶ້ນຫັ້ນເນາະ. ຍ່າງຂຶ້ນຫັ້ນ ອັນນີ້ກໍເປັນລະບຽງເລີຍພີ່ນ້ອງເນາະ. ຫຼືແນວໃດກໍຖ້າຟັງເບິ່ງພີ່ນ້ອງເນາະ ຂໍ້ສະຫຼຸບຂໍ້ຕົກລົງເນາະ. ກາບທັກທາຍສະບາຍດີໝູ່ເພື່ອນກັນເບິດສູ່ຜູ້ສູ່ຄົນເນາະພີ່ນ້ອງເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຜິ້ງເຄີຍຫຼ້າເດີພີ່ນ້ອງເນາະ. ມື້ນີ້ກໍມາເຈລະຈາເວົ້າເລື່ອງອັນບ້ານເນາະ ປິ່ນລູກຕິ່ງໄປທາງໃດ ລະບຽງນັ່ງຫຼິ້ນນະພີ່ນ້ອງເນາະ ແລະ ເວົ້າຜິດພາດປະການໃດ ຂໍໂທດຂໍອະໄພເດີພີ່ນ້ອງເນາະ. ຖ້າວ່າເພິ່ນກໍຖືກຟ້າຖືກຝົນແລ້ວກໍລີ້ນຮົ່ວໄປເບິດແລ້ວພີ່ນ້ອງເນາະ. ໄປຟັງນຳກັນພີ່ນ້ອງເນາະ ວ່າເພິ່ນຊິປັບປ່ຽນໄດ້ບໍ່ເນາະ. ທາງພໍ່ຕູ້ 7 ປີນີ້ເພິ່ນຢາກໄດ້ລະບຽງນັ່ງຫຼິ້ນບ່ອນນີ້ພີ່ນ້ອງເນາະ. ແຕ່ວ່າທາງບ່າວລາວວ່າຊິເປັນທາງນີ້ເນາະ ທາງນີ້. ແຕ່ທາງປ້າລຸງ FC ວ່າຢາກໃຫ້ຕາມໃຈເພິ່ນນະເປັນຝັ່ງນີ້ພີ່ນ້ອງເນາະ. ຈັ່ງໃດກະໄປຟັງນຳກັນວ່າຊິປັບປ່ຽນໄດ້ບໍ່ພີ່ນ້ອງເນາະ. ໄປພີ່ນ້ອງເນາະ. ທາງອັນບ່າວລາວກະມີງົບປະມານມາກະຫຼາຍພີ່ນ້ອງເນາະ. ທາງອອກບຸນສາລະວັນກະຖືວ່າຫຼາຍຢູ່ຄືກັນພີ່ນ້ອງເນາະ. ແຕ່ສະຫຼຸບແລ້ວຕົກລົງຊິວ່າຈັ່ງໃດເດ້ພີ່ນ້ອງເນາະ. ສະຫຼຸບຕົກລົງປ່ຽນໄດ້ເນາະ. ໄດ້ ໄດ້ ໄດ້. ໄດ້ພີ່ນ້ອງເນາະ. ໃຫ້ທາງຊ່າງເພິ່ນມາພົບກັນແລ້ວຈັ່ງລົມກັນໃໝ່ມື້ອື່ນ. ໂດຍ. ຖ້າທາງອາຈານລາວຄືເກົ່າ. ໂດຍ. ເພາະວ່າອາຈານລາວ ລາວເພິ່ນເປັນຜູ້ຮັບຜິດຊອບເດ້. ໂດຍ. ເນາະ ຊິແລ້ວທາງ ທາງອາຈານເພິ່ນອີກເນາະພີ່ນ້ອງ. ໂດຍ. ເພາະນ້ອງນ້ອຍກຳລັງບາງຕີນບາງມືແລ້ວ ຝົນຕົກມັນມື່ນ ໂດຍ ເຮັດບໍ່ໄດ້ເນາະ ມື້ອື່ນພຸ້ນແຫຼະ. ໂອ້ ຟ້າກໍຊິໂຈດລົງມາແລ້ວພີ່ນ້ອງ. ແມ່ນແລ້ວເນາະ ອັນຕະລາຍ ເຊຟເຈົ້າຂອງໄວ້ກ່ອນພີ່ນ້ອງເນາະ. ຊ່າງກໍເມືອແລ້ວ ຊ່າງແຫຼະ ຄ່ຳເລີຍເນາະ. ໂດຍ ໂດຍ. ທີນີ້ລາວເມືອ ທີນີ້ລາວ ໂອ້ຍ ຝົນຕົກລະຢ່າລະ ກະຄ່ຳຄືກັນນະ ລາວວ່າຢ້ານຝົນຕົກ ຂຶ້ນກະມື່ນແລ້ວ ຄ່ຳແລ້ວບັດນີ້ ເຊົ້າຝົນຕົກ ແລະໄປຖາມທາງເຈົ້າຂອງເພິ່ນອີກ. ໂດຍ. ເຫັນ FC ຫຼາຍຄູ່ຫຼາຍຄົນວ່າ ເຈົ້າຂອງລາວບໍ່ຕິເນາະ ເຈົ້າຂອງ ເຈົ້າຂອງບໍ່ຕິແນວໃດກໍໄດ້ເນາະ ທາງພໍ່ຕູ້ 7 ປີເນາະ. ເອົ້າ ກໍມີແຕ່ຜູ້ແຫຼະພີ່ນ້ອງເນາະ. ເອ້ ທາງພໍ່ຕູ້ເພິ່ນມາແລ້ວ. ເອົາ ພໍ່ຈຸໄນ ພໍ່ຕູ້ ມານີ້ ມານີ້ເນາະ. ເນາະ ໄປພຸ້ນ ຊິພາຍ່າງຂຶ້ນໄປເບິ່ງອັນລະບຽງນີ້ ທາງພໍ່ຕູ້ວ່າມັກແນວໃດພໍ່ຕູ້? ບໍ່ ພໍ່ຕູ້ 7 ປີເນາະ. ສະບາຍດີເດີພໍ່ຕູ້ເດີເນາະ ສະບາຍດີເນາະ. ມີການຢາກປັບປ່ຽນ ປົກກະຕິນີ້ເພິ່ນໃຫ້ຫັນລູກຕິ່ງໄປທາງນັ້ນແມ່ນບໍ່? ໂດຍ. ແຕ່ເຈົ້າຢາກໄດ້ທາງນີ້. ໂດຍ. ດຽວເພິ່ນຊິປ່ຽນໃຫ້ເນາະ ຖ້າເພິ່ນລົມກັນກ່ອນເນາະ. ໂດຍ ລົມກ່ອນ ເຮົາ ໂດຍ ໂດຍ ເຮົາ ອັນນີ້ມາແຕ່ພຸ້ນ ເຮົາຢາກເບິ່ງທາງນີ້ ເບິ່ງຢູ່ນີ້. ໂດຍ ມັນເລື່ອງທີ່ເຈົ້ານີ້ ຕາມເຈົ້າ. ຕາມທີມງານເນາະ. ເອີ ຕາມທີມງານ. ໂດຍ ໂດຍ ບໍ່ແລ້ວກໍຊິເອົາຕາມພໍ່ຕູ້ແຫຼະ. ເອີ ເຮົາບໍ່ໄດ້ເຕະດອກເຮົາ. ໂດຍ ເອີ ປຸກເຮືອນຕາມໃຈຜູ້ຢູ່ ເອີ ປຸກອູ່ຕາມໃຈຜູ້ນອນ ເພິ່ນວ່າພໍ່ຕູ້ເອີຍເນາະ. ເຮົາເອີຍ ກັນແລ້ວເນາະ ນອນ. ໂດຍ ເອີ ເນາະ ເຮົາກໍມີແຕ່ວ່າຊິປ່ຽນໃຫ້ທາງນີ້ເນາະພໍ່ຕູ້ເນາະ. ໂດຍ ຫຼືແນວໃດກໍຊິຖ້າຖາມທາງອາຈານລາວ ປຶກສາທາງເພິ່ນອີກເນາະ. ໂດຍ ໂດຍ ແລ້ວກໍທາງບ່າວບຸນສາລະວັນເພິ່ນກໍວ່າປ່ຽນກໍຄືຢູ່ເດ້ເນາະ. ໂດຍ ພີ່ນ້ອງ ເພາະວ່າເປັນເຂດຮັບຜິດຊອບຂອງທາງອາຈານລາວເພິ່ນ ພີ່ນ້ອງເນາະ. ເຮົາບໍ່ໄດ້ເຕະດອກ. ໂດຍ ນີ້ ມັນປ່ຽນທາງນີ້ ເບິ່ງທາງຢູ່ພຸ້ນກໍໄດ້. ໂດຍ ເຮົາບໍ່ໄດ້ເຕະໝູ່. ໂດຍ ໂດຍ ເອີ ຂຶ້ນທາງນີ້ກໍໄດ້ ປ່ຽນເອົາ. ໂດຍ ເອີ ຂຶ້ນທາງນີ້ກໍໄດ້. ເອີ ປ່ຽນທາງນີ້ກໍໄດ້ ເຮົາບໍ່ໄດ້ເຕະກັນດອກ. ໂດຍ ເອີ ເຮົາຈະໄດ້ເຮືອນແຕ່ນອນແລ້ວ. ໂດຍ ໂດຍເນາະ. ເອີ ສະຫຼຸບວ່າຖ້າລົມທາງເບິ່ງອາຈານລາວອີກ ພີ່ນ້ອງເນາະ. ໂດຍ ເນາະ ແຕ່ວ່າທາງຊ່າງເພິ່ນຖາມຊ່າງເພິ່ນແລ້ວວ່າປ່ຽນໄດ້. ໂດຍ ຊ່າງເພິ່ນວ່າປ່ຽນໄດ້ ແຕ່ກໍຕ້ອງຖ້າຖາມມັນທາງເພິ່ນຜູ້ບໍລິຫານເພິ່ນອີກ ພີ່ນ້ອງເນາະ. ໂດຍ ຫຼືວ່າຜູ້ທີ່ເພິ່ນຮັບຜິດຊອບບ້ານຂອງພໍ່ຕູ້ 7 ປີເນາະ ກໍຄືທາງອາຈານລາວເພິ່ນ ແລະກໍທາງບ່າວບຸນສາລະວັນເນາະ. ໂດຍ ໂດຍ ຊິມີງົບສົມທົບເນາະ ທາງເຮົາກໍມີແຕ່ໄດ້ມາເກັບພາບໃຫ້ພີ່ໃຫ້ນ້ອງ ຈັກໜ້ອຍວ່າ ໂອ້ຍ ໄປສໍ້ເພິ່ນ ພີ່ນ້ອງເນາະ. ໂດຍ ບໍ່ແມ່ນເດີ ພີ່ນ້ອງເນາະ ອັນນີ້ກໍທາງປ້າລຸງເພິ່ນກໍວ່າຢາກໃຫ້ຕາມໃຈທາງພໍ່ຕູ້ເພິ່ນເນາະ. ໂດຍ ເຫັນໃຈລາວຫັ້ນນະ ພີ່ນ້ອງເນາະ. ທາງພໍ່ຕູ້ເພິ່ນກໍຢາກໄດ້ທາງນີ້ເນາະ. ໂດຍ ກໍແນວໃດກໍຕາມແຕ່ ພີ່ນ້ອງເນາະ. ໂດຍ ກໍລຸ້ນເບິ່ງນຳກັນອີກວ່າຊິປ່ຽນໄດ້ບໍ່ ແຕ່ທາງຊ່າງເພິ່ນວ່າປ່ຽນໄດ້. ໂດຍ ເນາະ ພີ່ນ້ອງ ທາງເຮົາກໍມີແຕ່ ເຮົາບໍ່ໄດ້ເຕະດອກເຮົາ. ໂດຍ ເອີ ຢ່າຖາມເຮົາ ເຮົາບໍ່ໄດ້ເຕະ. ເຈົ້າ ເຈົ້າ ເນາະ ໄດ້ເຮືອນຢູ່ແລ້ວເຮົາ. ເນາະ ກໍມີແຕ່ນີ້ແຫຼະ ໂຄງຫຼັງຄາກໍໃກ້ຊິແລ້ວແລ້ວເນາະ ໄດ້ຂ້າງໜຶ່ງ. ໂດຍ ທາງຊ່າງເພິ່ນກໍວ່າມັນລື່ນ ມັນຂຶ້ນຍັງບໍ່ໄດ້ເດ້ ພີ່ນ້ອງເນາະ ຝົນຕົກມັນລື່ນກໍອັນຕະລາຍແຫຼະເນາະ. ໂດຍ ຢ້ານເດ້ ພີ່ນ້ອງເນາະ. ກໍມີແຕ່ມື້ອື່ນນີ້ກໍຄືຊິແລ້ວ ຕອນເຊົ້າຄືຊິແລ້ວຂ້າງນີ້ເນາະ ມີແຕ່ສັ່ງຫຼັງຄາມາມຸງເລີຍແຫຼະບາດນີ້. ມຸງເລີຍ ພໍໄດ້ຫຼົບຟ້າຫຼົບຝົນເນາະ. ໂດຍ ສຳແລ້ວເຮັດເຮືອນກໍແບບເອົາໃສ່ອັນນີ້ ໃສ່ມຸງເລີຍ. ເລື່ອງປ່ຽນນີ້ຕາມທີ່ເຈົ້າ. ໂດຍ ໂດຍ ເອີ ເຈົ້າມັກເທົ່າໃດ ເຈົ້າປ່ຽນເທົ່າໃດ ເຮົາ ໂອ້ຍ ກັນແລ້ວເຮົາໄປນອນ. ບໍ່ໄດ້ຖາມກໍຢ່າ ເຮົາບໍ່ໄດ້ເຕະໝູ່ດອກເຮົາ. ໂດຍ ໂດຍເນາະ ເຂົາ ເພິ່ນເຮັດໃຫ້ແນວໃດກໍເອົາແນວນັ້ນ. ໂດຍ ເນາະ ພີ່ນ້ອງ ກໍຕາມນັ້ນແຫຼະ ພີ່ນ້ອງເນາະ. ໂດຍ ກໍມີແຕ່ວ່າຖ້າຖາມເບິ່ງອາຈານລາວອີກເທື່ອໜຶ່ງ ປຶກສາໂອ້ລົມກັນ ພີ່ນ້ອງເນາະ ວ່າໄດ້ບໍ່ເນາະ. ແຕ່ທາງຊ່າງເພິ່ນວ່າໄດ້ແລ້ວເນາະ ປ່ຽນມາຢູ່ລູກຕິ່ງຝັ່ງນີ້ ທາງພໍ່ຕູ້ເພິ່ນຈະຄອຍທາງເນາະ. ທາງນີ້ກໍຊິປິດໄປເລີຍເນາະ. ໂດຍ ແຕ່ເພິ່ນຄອຍທາງຝັ່ງນີ້ ພີ່ນ້ອງເນາະ. ອັນນີ້ກໍເປັນອັນທາງຂຶ້ນບັນໄດນີ້ກໍຝົນຄືຊິບໍ່ສາດ ພີ່ນ້ອງເນາະ ເພາະວ່າບ່ອນນີ້ປິດເບິດ. ເອີ ໃສ່ ແມ່ນ ໂປໝົດນີ້. ໂດຍເນາະ ເອີ ຂຶ້ນທາງນີ້ກໍບໍ່ໄດ້ເປືອກ ບໍ່ໄດ້. ໂດຍ ໂດຍເນາະ. ເອົ້າ ສະຫຼຸບວ່າເຈົ້າຈຳຂ້ອຍໄດ້ແລ້ວບໍ່ນີ້? ໂດຍ ເຮົາຈຳບໍ່ໄດ້. ຫາ ໂອ້ຍ ສອງເທື່ອແລ້ວເດ້ມື້ນີ້ເນາະ. ຈຳລູກບໍ່ໄດ້ບໍ່? ໂດຍ ອັນນີ້ບ່າວເຜິ້ງເດີ. ເອີ ບ່າວເຜິ້ງ. ໂດຍ ໂດຍ ຈຳໄວ້ເດີ ບ່າວເຜິ້ງເດີ. ເຮົາລືມແລ້ວ. ເອີ ເນາະ ມື້ນັ້ນກໍແບກເຂົ້າສານມາໃຫ້ຢູ່ ໂດຍ ກໍລືມກັນແຫຼະບາດນີ້. ໂດຍ ຕາຍ ຕາຍ ພີ່ນ້ອງເນາະ. ເອົາ ຢູ່ສະບາຍ ບ່າວເຜິ້ງເອີຍ. ໂດຍ ໂດຍ ໂດຍເນາະ. ເອົາ ບໍ່ຕ້ອງໄຫວ້ລູກດອກເນາະ ເນາະ ເນາະ ພໍ່ເນາະ. ໄຂ້ບໍ່ດີ. ໂດຍ ໄປຫາເງິນຫາຄຳຕະຫຼອດປອດໄພ ຮ່ຳລວຍ. ໂດຍ ໂດຍ ຫວານຈ້ອຍໆ ເຂົາເນາະ ທາງພໍ່ຕູ້ເພິ່ນກໍໄດ້. ເອົາ ກໍມີແຕ່ວ່າຖ້າຕົກລົງປົງໃຈກັນກັບທີມງານອີກພຸ້ນແຫຼະ ມື້ອື່ນເນາະ. ໂດຍ ມື້ອື່ນ ຫຼືວ່າມື້ອາຈານລາວເພິ່ນຂຶ້ນມາພຸ້ນແຫຼະເນາະ. ກໍທາງທີມງານທີ່ຢູ່ນີ້ກໍຊິມຸງຫຼັງຄາກ່ອນ. ໂດຍ ເນາະ ພີ່ນ້ອງ. ໂດຍ ຫຼືແນວໃດກໍລໍລຸ້ນລໍຊົມໄປນຳກັນອີກ ເພາະວ່າມື້ນີ້ກໍຝົນມັນຕົກເນາະ ກໍຄືເຫັນກັນຢູ່ແຫຼະ ຝົນຕົກແລ້ວມັນກໍຢາກເຮັດວຽກຍາກເນາະ. ໂດຍ ຊ່າງເພິ່ນກໍໄດ້ພັກໄດ້ເຊົາບ່ອຍ ເພິ່ນກໍເຄິກວຽກໄປອີກ. ທາງດີໆນີ້ຢາກມຸງຫຼັງຄາກ່ອນ ພີ່ນ້ອງເນາະ ເພາະວ່າວຽກຂ້າງໃນນີ້ມັນຊິຫຼົບຝົນຫຼົບແດດໄດ້ເນາະ. ຍາມກາງເວັນກໍແດດແດດ ຍາມກາງຄ່ຳກໍຝົນຕົກ ພີ່ນ້ອງເນາະ. ກໍລຳບາກຊ່າງເພິ່ນອີກ ຕາກແດດຕາກຝົນ ພີ່ນ້ອງເນາະ ລຳບາກເດ້. ເຮົາກໍມີແຕ່ຊິມຸງຫຼັງຄາກ່ອນ ຫຼືແນວໃດກໍຕາມແຕ່ວ່າຜູ້ແລະຜູ້ເພິ່ນມີງົບມາເນາະ. ໂດຍ ພີ່ນ້ອງເນາະ ທາງບ່າວບຸນບ້ານປ່າກໍສະບາຍດີເນາະ. ເອົາລະແມ່ ຄືມານັ່ງເຈົ້າຢູ່ອັນນີ້ ມານັ່ງເຈົ້າຢູ່ຫຍັງອັນນີ້ ລູກແມ່? ນັ່ງແນ່ ຟັງພໍ່ຕູ້ເວົ້າຢູ່. ໂດຍເນາະ ໃຫ້ກຳລັງໃຈເພິ່ນພີ່ນ້ອງເນາະ. ທາງພໍ່ນ້ອງຫຼ້ານ້ອຍເພິ່ນກໍວ່າປ່ຽນໄດ້ເນາະ ບໍ່ຍາກອັນນີ້ເນາະ. ບໍ່ໄດ້ຕິໝູ່ດອກເຮົາ. ໂດຍ ທາງພໍ່ຕູ້ເພິ່ນວ່າບໍ່ຕິ ທາງພໍ່ຕູ້ເພິ່ນກໍວ່າເນາະ. ເຮົາໄດ້ແຕ່ເຮືອນນອນແລ້ວເຮົາ. ໂດຍ ໂດຍ. ບໍ່ຕິອາຍ ເນາະ. ໂອ້ ໄມ້ນີ້ເພິ່ນຕໍ່ແບບວ່ານຽນເລີຍພີ່ນ້ອງເນາະ ຄືຄົນລະສີເລີຍ ເພາະວ່າເພິ່ນຕໍ່ໄມ້ ແຕ່ວ່າແນມເບິ່ງນີ້ແທບຊິບໍ່ເຫັນຈຸດຕໍ່ໄມ້ເລີຍພີ່ນ້ອງເນາະ ຊ່າງແຫຼເພິ່ນນີ້ເນາະ. ເອົາເນາະ ທາງອັນນະ ທາງພໍ່ຕູ້ກະເອົາເປັນອັນວ່າມຸງຫຼັງຄາກ່ອນເນາະ ແລ້ວບັດແລ້ວຈັ່ງໃດຈັ່ງ ແລ້ວທົ່ວບໍ່ດີແນວໃດກໍຈັ່ງຊິວ່າກັນໃໝ່ອີກເທື່ອໜຶ່ງເນາະພໍ່ຕູ້ເນາະ. ໂດຍ ໂດຍ ໂດຍເນາະ. ເອົ້າ ສະບາຍດີຊັ້ນເນາະ ອັນໃຫ້ເພິ່ນໄປອັນ ໂດຍ ໂດຍ ຕ້ອນຮັບທາງທີມງານເຮົາອີກກ່ອນພີ່ນ້ອງເນາະ. ທາງບ່າວເຜິ້ງກໍຊິພາພີ່ພານ້ອງເລາະເບິ່ງເລາະຊົມເນາະ ລາຍລະອຽດຂອງທາງຊ່າງແຫຼເພິ່ນເຮັດເຮືອນເຮັດຊານບ້ານຊ່ອງເນາະ ວ່າເປັນຈັ່ງໃດເນາະ ຝີມືເພິ່ນນີ້ ນຽບບໍ່ ຫຼືວ່າຜ່ານບໍ່ເນາະ. ກໍຫຼາຍຄົນກໍຫຼາຍເບິ່ງພີ່ນ້ອງເນາະ ແຕ່ຕາມວ່າທາງບ່າວເຜິ້ງເບິ່ງນີ້ກໍຖືວ່າສຸດນຽບແຫຼະພີ່ນ້ອງເນາະ. ອັນນີ້ເພິ່ນກໍຍັງບໍ່ທັນຕັດອອກຊື່ໆ ພີ່ນ້ອງເນາະ. ອັນນີ້ກໍຍັງເນາະ ບ່າເສົາເນາະ ອັນນີ້ເນາະ ນີ້ຈຸດເພິ່ນຕໍ່ໄມ້ອັນນີ້ພີ່ນ້ອງເນາະ. ແນມເບິ່ງນີ້ແທບແບບຊິບໍ່ເຫັນເລີຍ ຄັນບໍ່ມີຮອຍວົງເດືອນນີ້ ບໍ່ຮູ້ຊ້ຳວ່າເປັນຮອຍຕໍ່ພີ່ນ້ອງເນາະ. ອັນນີ້ເປັນໄມ້ແຕກພີ່ນ້ອງເນາະ ປົກກະຕິເນາະ ມັນເປັນໄມ້ມັນກໍຕ້ອງແຕກທຳມະດາເນາະ. ແນມເບິ່ງສ່ຳນີ້ແທບຊິບໍ່ຮູ້ເລີຍເດ້ພີ່ນ້ອງເນາະ ວ່າເປັນຮອຍຕໍ່ໄມ້ນີ້. ອັນນີ້ເປັນທາງໃນພີ່ນ້ອງເນາະ ເພິ່ນຕໍ່ໄມ້ຕໍ່ບ່ອນຂໍ້ທັບກັນເລີຍເນາະ. ຄັກ ເພິ່ນເຮັດເນາະ ຖືວ່າສຸດຍອດແຫຼະພີ່ນ້ອງເນາະ ຊ່າງແຫຼນີ້. ແລະໄມ້ຕອກຂອກດາມ ແຕ່ວ່າເຫຼືອກະເຮັດໃຫ້ເພິ່ນເປັນແຄ ຫຼືວ່າເປັນຕຽງ ບ້ານເຮົາຊິເອີ້ນຕຽງເນາະ ທາງພີ່ນ້ອງຝັ່ງໄທເພິ່ນເອີ້ນວ່າແຄເນາະ. ອັນນີ້ເປັນໄມ້ແຕກເດ້ພີ່ນ້ອງເນາະ ໄມ້ແບບວ່າໄມ້ດິບຫັ້ນນະ ໄມ້ຍັງປຽກແຫຼະ ໄປຖືກແດດຖືກຝົນກະຊິແຕກຈັ່ງຊີ້ເນາະ ແຕ່ວ່າບໍ່ເປັນຫຍັງ ບໍ່ເປັນບັນຫາເນາະພີ່ນ້ອງ. ອັນນີ້ເປັນບ່າເສົາເນາະ ເພິ່ນແບບວ່າເຮັດເປັນນຽບເລີຍນະ ທາງຊ່າງແຫຼເພິ່ນເຮັດເນາະ. ວິທີການຕໍ່ໄມ້ນີ້ເປັນທາງຊ່າງແຫຼເພິ່ນເຮັດລົງມືເອງເດ້ພີ່ນ້ອງເນາະ. ເພິ່ນແບບບາກເອງ ຕໍ່ເອງເນາະ. ນີ້ແຫຼະ ກໍຊິປະມານນີ້ພີ່ນ້ອງເນາະ. ອັນນີ້ເພິ່ນກໍຕໍ່ເນາະ ອັນນີ້ເພິ່ນກໍຕໍ່ເນາະ ງຽບພີ່ນ້ອງເນາະ. ສຸດຍອດ ອັນນີ້ເປັນເສົາແຕກ ເວົ້າອັນເລື່ອງຂອບເສົາກໍ ໂອ້ຍ ຮູບນີ້ຫາຍຫ່ວງພີ່ນ້ອງເນາະ ບໍ່ມີສ້ຽນ ເພິ່ນໃຊ້ລໍເຕີແລ່ນຢ່າງດີເນາະ. ເອົ້າ ພີ່ນ້ອງເອີຍ ກະຊິປະມານ ລວມໆ ກະຊິປະມານນີ້ພີ່ນ້ອງເນາະ ພາບລວມໆ ບ້ານພໍ່ຕູ້ 7 ປີເພິ່ນພີ່ນ້ອງເນາະ. ເບິ່ງຊິເກັບພາບມຸມໄກໃຫ້ເບິ່ງອີກຈັກເລັກຈັກໜ້ອຍເນາະ. ແຕ່ໂຄງຫຼັງຄາຂຶ້ນໂຄງແລ້ວນີ້ກະແລ້ວແຕ່ຝັ່ງນີ້ຝັ່ງໜຶ່ງພີ່ນ້ອງເນາະ ຝັ່ງດຽວເນາະ. ນີ້ປະມານນີ້ພີ່ນ້ອງເນາະ. ອັນນີ້ນີ້ຖືວ່າແລ້ວເນາະ ມີແຕ່ມຸງຫຼັງຄາລົງມາເນາະ. ຝັ່ງນັ້ນກໍອີກມື້ດຽວ ກໍມື້ອື່ນເຊົ້າກໍແລ້ວແຫຼະເນາະ ອີກຂ້າງໜຶ່ງ ແລ້ວກໍມຸງຫຼັງຄາກໍຈົບພີ່ນ້ອງເນາະ. ແລ້ວກໍເຫຼືອແຄ່ປິດພັດລົມເນາະ ສ່ຳນັ້ນເນາະ. ຖືວ່າຈົບແຫຼະ ທາງອັນບ້ານຂອງພໍ່ຕູ້ 7 ປີເພິ່ນພີ່ນ້ອງເນາະ. ກໍດີອົກດີໃຈນຳເພິ່ນຫຼາຍໆ ພີ່ນ້ອງເນາະ. ບຸນວາສະໜາເພິ່ນກໍ ປາຊິໄດ້ກໍໄດ້ພີ່ນ້ອງ. ແຕ່ມື້ກ່ອນນີ້ເພິ່ນວ່າ ຊາວບ້ານແຖວລະແວກນີ້ເພິ່ນວ່າ ທາງພໍ່ຕູ້ 7 ປີນ້ຳຖ້ວມ ເພິ່ນໄປຊິຍ້າຍເປັນ 10 ບ່ອນເນາະ ປີໜຶ່ງເພິ່ນຍ້າຍໄປຢູ່ເລື້ອຍໆ. ສຽງຫຍັງເດ້ບາດ ຕຸ້ຍໆ ຢູ່ທາງຫຼັງຂ້ອຍນີ້. ເພິ່ນຕຳເຂົ້າພີ່ນ້ອງເນາະ. ເອົ້າ ເວົ້າກັນຫຼາຍແຍກກັນຫ່າງ. ເວົ້າຈີ້ໃສ່ແຕ່ເຮືອນຫຼາຍ ຢ້ານປ້າລຸງເພິ່ນບໍ່ຢາກເບິ່ງກໍບໍ່ຈັກເນາະ. ພາພີ່ພານ້ອງຊົມວິວກັນແລ້ວກັນພີ່ນ້ອງເນາະ ໃຕ້ປ່າມັນເນາະ. ຍາມເຊົ້າໆ ເຊົ້າໆ ນີ້ໝອກຂຶ້ນມາປະມານພີ້ພີ່ນ້ອງເນາະ. ປິດຈອມເຂົາອັນນີ້ໄວ້ ອັນນີ້ຖືວ່າເຂົາຕ່ຳ. ຫຸ້ຍ ພາໄປເຫຼື້ອມ ໂອ້ ຕາຢ້ານເດ້ພີ່ນ້ອງເນາະ. ຟ້າຫຼັງຝົນສົດໃສສະເໝີພີ່ນ້ອງເນາະ. ບັນຍາກາດຍາມຄ່ຳໆ ຄ່ຳໆ ພີ່ນ້ອງເນາະ. ນີ້ກໍ 5-6 ໂມງແລ້ວນີ້ 5 ໂມງກວ່າແລ້ວ ຊິ 6 ໂມງແລ້ວພີ່ນ້ອງເນາະ. ບ້ານເພິ່ນກໍຕຳເຂົ້າຢູ່ຕຸ້ຍໆ ຕຸ້ຍໆ ພີ່ນ້ອງເນາະ. ທາງເຮົາກໍແລ້ວວຽກຈາກບ້ານນ້ອງຊອນເນາະ ກະມານີ້ເນາະ ໄປແຈ້ງຂ່າວດີນ້ອງເພິ່ນ ທາງບ່າວບຸນສາລະວັນ ແລະກະທາງລຸງຈັນເນາະ. ທາງບ່າວເຜິ້ງຍັງບໍ່ມີສົມທົບທາງນ້ອງຊອນເນາະ ມີແຕ່ເຂົ້າຂອງເຄື່ອງໃຊ້ຄົວເຮືອນທີ່ຊື້ໄປໃຫ້ນ້ອງເພິ່ນເນາະ. ແຕ່ລືມເບິ່ງວ່ານ້ອງເພິ່ນບໍ່ມີສະບູເນາະ ຢາສະຜົມເນາະ. ລືມເບິ່ງພີ່ນ້ອງເນາະ ມື້ນະ. ເອົ້າ ຈັ່ງໃດກໍແລ້ວແຕ່ເນາະ ພຸ້ນແຫຼະ ບາດໄດ້ບໍ່ດີ ລອງມາເບິ່ງໄດ້ເງິນໄດ້ຄຳແລ້ວ ຊິຊື້ມາຝາກນ້ອງເພິ່ນກໍແລ້ວກັນພີ່ນ້ອງເນາະ. ລຸ້ນຊົມໄປນຳກັນອີກເນາະ ໜ້າຈະວັນທີ 20 ປາຍນີ້ກໍຊິໄດ້ແຫຼະພີ່ນ້ອງເນາະ ເງິນຢູທູບກໍໄດ້ເນາະ. ຕອນນີ້ກໍສົ່ງໃບພິນໃບຫຍັງໄປລຽບຮ້ອຍແລ້ວເນາະ. ເຮົາຊື້ໃຫ້ລະ 5 ລະ 10 ລະແສນ 2 ແສນນີ້ກໍຄືຊິບໍ່ໜ້າກຽດຕິເນາະພີ່ນ້ອງເນາະ. ທາງພາກເພິ່ນກໍບໍ່ມີເນາະ ຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງເນາະ. ເອົາ ຈັ່ງໃດກໍແລ້ວແຕ່ ມື້ນີ້ກໍຊິຂໍຈົບແຕ່ພຽງສ່ຳນີ້ພີ່ນ້ອງເນາະ. ເວົ້າກັນຫຼາຍຢາຍກັນຫ່າງເນາະ. ອັນໃດທີ່ທາງບ່າວເຜິ້ງເວົ້າຜິດພາດປະການໃດກໍຂໍໂທດຂໍອະໄພເດີພີ່ນ້ອງປ້າລຸງເນາະ. ອັນໃດເວົ້າບໍ່ຖືກບໍ່ຕ້ອງເນາະ ບໍ່ສົມມາພາຄວນ ກໍຄອມເມັນເຂົ້າມາຕັກມາເຕືອນບ່າວເຜິ້ງໄດ້ເນາະ. ທາງຄອມເມັນປະໄວ້ກໍໄດ້ ທາງບ່າວເຜິ້ງເຂົ້າໄປຕອບດ້ວຍຕົນເອງພີ່ນ້ອງເນາະ. ສ່ວນມາກທາງບ່າວເຜິ້ງຊິອ່ານຄອມເມັນ ແລະ ເກັບມາທົບທວນເນາະ ມາເບິ່ງ ແລ້ວກໍມາປັບໃຊ້ເນາະ. ອັນນີ້ກໍສຳຄັນຕໍ່ການຖ່າຍຄລິບຖ່າຍທຳຂອງບ່າວເຜິ້ງຄືກັນພີ່ນ້ອງເນາະ. ເນາະ ຜິດພາດປະການໃດກະກາບຂໍໂທດຂໍອະໄພເນາະ. ນີ້ແຫຼະ ກະຊິຈົບລົງ ຂໍລາແຕ່ພຽງສ່ຳນີ້ເດີພີ່ນ້ອງເນາະ. ກ່ອນອື່ນກະຂໍຂອບອົກຂອບໃຈທີ່ເຂົ້າມາຮັບມາຊົມຄລິບບ່າວເຜິ້ງພີ່ນ້ອງເນາະ. ຝາກກົດໄລກົດແຊໃຫ້ແດ່ເດີພີ່ນ້ອງເນາະ ເພື່ອວ່າເປັນກຳລັງໃຈໃຫ້ທາງບ່າວເຜິ້ງເຄີຍຫຼ້າເນາະ. ກະຍັງເປັນມືໃໝ່ຢູ່ ກະຖືວ່າບໍ່ໃໝ່ເດ້ພີ່ນ້ອງເນາະ ກະ 3-4 ເດືອນແລ້ວເນາະ 3 ເດືອນ 4 ເດືອນແລ້ວພີ່ນ້ອງເນາະ. ເອົ້າ ກະມີຜິດພາດກັນແດ່ແຫຼະພີ່ນ້ອງເນາະ. ສຳລັບຄລິບນີ້ກໍຂໍຕົວລາລົງແລ້ວພີ່ນ້ອງເນາະ ພົບພໍ້ກັນຄລິບໜ້າ. ສຳລັບຄລິບນີ້ລາແລ້ວ ເອົາເປັນວ່າສະບາຍດີພີ່ນ້ອງເນາະ. ອ້າວ ຄ່ອຍຄ່ຳແລງລົງອີ່ຫຼີພີ່ນ້ອງເນາະ. ມືດຟ້າມືດຝົນມາແລ້ວ ກໍຊິຫາບ່ອນຫຼັບບ່ອນເຊົາກ່ອນພີ່ນ້ອງເນາະ. ໄປພີ່ນ້ອງເນາະ ເດີນທາງຫາບ່ອນພັກບ່ອນເຊົາກ່ອນເນາະ ຢ້ານວ່າຄ່ຳກວ່ານີ້ແລ້ວຊິບໍ່ມີບ່ອນພັກບ່ອນເຊົາໄດ໋ນີ້ເນາະ. ໄປພີ່ນ້ອງ.